ມື້ນີ້ວັນທີ 18 ມື້ອື່ນວັນທີ 19 ເຮົາເຊັກເອົາເນາະ ຈອງປີ້ລົດໄຟລຽບຮ້ອຍ. ບັດນີ້ຫັ້ນ I learned my lesson ຄືແບບຈອງປີ້ລົດໄຟແລ້ວໄດ້ QR code ມາໃຫ້ລາວສົ່ງມາໄວ້ໃນໂທລະສັບເຮົາ ແລ້ວເຮົາກໍເບິ່ງວ່າເປັນຕູ້ໂຕໃດ ເພື່ອຄວາມລອບຄອບ ເພື່ອຄວາມບໍ່ວຸ່ນວາຍ. ກໍຄືຊິຍ່າງໄປຕະຫຼາດ night market ເນາະ ໄປຊື້ ໄປຫາກິນເຂົ້າ. ແລ້ວກະຍັງບໍ່ທັນລືມເດີພີ່ນ້ອງ ບໍ່ໄດ້ລືມເລື່ອງ deportation ບໍ່ໄດ້ລືມເນາະ ພຽງແຕ່ວ່າຊ່ວງນີ້ເຮົາຄ່ອນຂ້າງຈະວຸ່ນວາຍ ວຸ່ນວາຍກັບການເດີນທາງທ່ອງທ່ຽວ ກໍເລີຍບໍ່ມີເວລາຊິມາລົມຫຍັງສູ່ຟັງເນາະ. ແຕ່ວ່າຢາກມາອັບເດດໃຫ້ຟັງ ເພື່ອຫຼາຍໆຄົນບໍ່ໄດ້ຕິດຕາມຂ່າວ ຫຼືວ່າບໍ່ມີໂອກາດ ຫຼືວ່າບໍ່ມີຊ່ອງທາງໄດ້ຕິດຕາມຂ່າວຈາກອ້າຍຄຳຫຼ້າເນາະ. ອ້າຍຄຳຫຼ້າລາວຢູ່ປະເທດລາວ ຊຶ່ງລາວເປັນຄົນດຽວທີ່ຢູ່ປະເທດລາວ ແລະ ໃຫ້ຄວາມຊ່ວຍເຫຼືອ ໃຫ້ການຊ່ວຍເຫຼືອຄົນລາວທີ່ຖືກສົ່ງກັບມາປະເທດລາວ, ຄົນລາວທີ່ຢູ່ປະເທດອາເມລິກາສົ່ງກັບມາປະເທດລາວເນາະ. ຄັ້ງລ່າສຸດກໍມີສອງຄົນ ມີສອງຄົນທີ່ຖືກສົ່ງມາ, ສອງຄົນສຸດທ້າຍຫັ້ນນະ ກໍຄືບໍ່ໄດ້ຢູ່ໃນຄວາມດູແລ ຫຼືວ່າບໍ່ໄດ້ຢູ່ໃນການດູແລຂອງອ້າຍຄຳຫຼ້າເນາະ. ເພິ່ນມີພີ່ນ້ອງ ແລ້ວກໍພີ່ນ້ອງເພິ່ນຮັບດູແລ ຄືຊິແບບຮັບແລ່ນເອກະສານໃຫ້ ຄືຊິແມ່ນຮັບແລ່ນເອກະສານໃຫ້ອີ່ຫຍັງນີ້ແຫຼະເນາະ ແຕ່ບໍ່ແມ່ນຢູ່ໃນຄວາມດູແລຂອງອ້າຍຄຳຫຼ້າ. ແຕ່ໄດ້ຍິນມາວ່າພວກເພິ່ນຍັງບໍ່ທັນອອກມາເທື່ອເດີ ຍັງຢູ່ໃນອັນ Welcome Center ແລ້ວກະມີແຕ່ພີ່ນ້ອງເນາະ ພີ່ນ້ອງມາຢາມ ແລ້ວກະເອົາຂອງກິນມາສົ່ງໃຫ້. ຮູ້ສຶກວ່າສອງຄົນສຸດທ້າຍນີ້ຈະຢູ່ດົນແລ້ວເນາະ ຍັງຢູ່ອັນ Welcome Center ນີ້ດົນເຕີບ. ຄັນແມ່ນໃຫ້ເຮົາຕາມຄວາມຄິດຄວາມເຫັນຂອງເຮົາທີ່ເຮົາສັງເກດນີ້ນະ ຄັນຜູ້ໃດທີ່ຢູ່ໃນຄວາມດູແລຂອງອ້າຍຄຳຫຼ້າ ຮູ້ສຶກວ່າໃຊ້ເວລາບໍ່ດົນກໍໄດ້ອອກໄປເນາະ ຄືລາວຊ່ອຍແລ່ນເອກະສານໃຫ້ໄດ້ໄວຫັ້ນນະ. ແຕ່ອັນນີ້ພວກເພິ່ນກໍ ກັບພີ່ນ້ອງເພິ່ນກໍຄືຊິຕົກລົງກັນວ່າ ເອີ ພວກເພິ່ນແລ່ນເອກະສານອີ່ຫຍັງກັນເອງລະ ບໍ່ໄດ້ຢູ່ໃນຄວາມດູແລຂອງອ້າຍຄຳຫຼ້າ. ແລະ ເທົ່າທີ່ເຮົາໄດ້ຍິນຂ່າວມາຈາກອ້າຍຄຳຫຼ້າ ກໍຄືຍັງຊິມີຫຼາຍຄົນຢູ່ເນາະ ຍັງຊິມີຄົນລາວຫຼາຍຄົນຢູ່ທີ່ຈະຖືກສົ່ງກັບ ແລ້ວກະບໍ່ແມ່ນວ່າງຽບໄປແລ້ວຊິປ່ຽນແປງ ບໍ່ມີຫຍັງປ່ຽນແປງເນາະ ຍັງມີການສົ່ງກັບປະເທດລາວຢູ່ ພຽງແຕ່ວ່າລັດຖະບານລາວເພິ່ນບໍ່ໄດ້ມີ ລັດຖະບານລາວບໍ່ໄດ້ມີຂໍ້ຕົກລົງອີ່ຫຍັງກັບປະເທດອາເມລິກາຫັ້ນນະ ທາງອາເມລິກາກໍເລີຍສົ່ງຄົນມາບໍ່ໄດ້. ສຳລັບຜູ້ທີ່ຖືກສົ່ງມາປະເທດລາວຫັ້ນນະ ບໍ່ແມ່ນວ່າສະໝັກໃຈກັບມາເອງກໍໄດ້ ບໍ່ແມ່ນວ່າສະເໜີໂຕ ແລະຊິກັບມາໄດ້ ແບບ volunteer ບໍ່ໄດ້ຫັ້ນນະ. ອັນນີ້ແມ່ນຕ້ອງໄດ້ຮັບການ ເພິ່ນເອີ້ນຫຍັງ ສຳພາດເນາະ ຕ້ອງລັດຖະບານລາວສຳພາດສາກ່ອນຫັ້ນນະ. ກໍຄືຜູ້ໃດທີ່ຖືກ detain ແບບຖືກຈັບ ແລ້ວກໍຖືກ detain ຢູ່ ICE Center. ຄັນຜູ້ທີ່ແບບຖືກຈັບ ແລ້ວກໍຖືກກັກໂຕຢູ່ ICE Center ຫັ້ນນະ ທາງອາເມລິກາກໍຈະຕິດຕໍ່ມາຫາລັດຖະບານລາວ. ຄັນລັດຖະບານລາວກໍຊິມີການແບບສຳພາດສາກ່ອນ ສຳພາດ ແລ້ວກໍຜູ້ໃດທີ່ແບບລັດຖະບານລາວຮັບເອົາຫັ້ນນະ ຈັ່ງ ຈັ່ງເຮັດເອກະສານເດີນທາງໃຫ້ ບໍ່ແມ່ນວ່າຊິສະເໜີໂຕກັບໄດ້ຫັ້ນນະເນາະ. ຜູ້ທີ່ສະເໜີໂຕກັບໄດ້ກໍຄືເປັນປະເທດທີ່ມີຂໍ້ຕົກລົງກັບປະເທດອາເມລິກາເນາະ. ຕົວຢ່າງກໍຄື ເອລຊາວາດໍນີ້ ຜູ້ນຳຂອງເອລຊາວາດໍກັບພໍ່ຕູ້ທຣຳນີ້ ເຂົາມີຂໍ້ຕົກລົງກັນເນາະ ກໍຄືພໍ່ຕູ້ທຣຳສະໜັບສະໜູນເງິນ ເພື່ອສ້າງບ່ອນກັກຂັງ immigration ຫັ້ນນະ ກັກຂັງອົບພະຍົບຫັ້ນນະ. ແຕ່ວ່າລັດຖະບານລາວບໍ່ໄດ້ມີຂໍ້ຕົກລົງນັ້ນ. ລັດຖະບານລາວນີ້ບໍ່ມີຂໍ້ຕົກລົງອັນນັ້ນກັບລັດຖະບານອາເມລິກາເນາະ ກໍເລີຍບໍ່ມີການທີ່ແບບວ່າ ສະເໜີໂຕກັບໄດ້ ແລ້ວກະໄດ້ເງິນຊ່ອຍເຫຼືອ ທີ່ມີຂ່າວອອກມາວ່າຊື້ປີ້ຍົນໃຫ້ ແລ້ວກະມີເງິນຊ່ອຍເຫຼືອ 1000. ອັນນີ້ບໍ່ກ່ຽວກັບປະເທດລາວເນາະ ເພາະວ່າປະເທດລາວນີ້ບໍ່ໄດ້ມີຂໍ້ຕົກລົງ ລັດຖະບານລາວບໍ່ຮັບເອົາຄົນລາວທີ່ຢູ່ປະເທດອາເມລິກາແບບບໍ່ຖືກຕ້ອງຕາມກົດໝາຍຫັ້ນນະ ກັບຄືນປະເທດລາວ. ກະລ່າສຸດກະມີອັບເດດໃຫ້ຟັງສ່ຳນີ້ເນາະ ກະໜ້າຈະເປັນເລື່ອງເກົ່າ ແຕ່ກະມີບາງຄົນອາດຈະບໍ່ ມີບາງຄົນອາດຈະບໍ່ໄດ້ຍິນອັບເດດນີ້ ເຮົາກະເລີຍ ອັນນີ້ແມ່ນອັບເດດລ່າສຸດທີ່ເຮົາໄດ້ຮູ້ມາ. ກະເອົາໄວ້ເຮົາມີອີ່ຫຍັງ ເອົາໄວ້ໄດ້ຍິນອີ່ຫຍັງທີ່ແບບ urgent ເນາະ ດ່ວນຫັ້ນນະ ມີອີ່ຫຍັງດ່ວນ ເຮົາຈະມາລົມສູ່ຟັງ. ແຕ່ຊ່ວງນີ້ກະຊິມີປະມານນີ້ ຄັນຜູ້ໃດທີ່ຖືກຈັບເຂົ້າໄປຢູ່ໃນ ICE Center ຫັ້ນນະ ກະມີແຕ່ຕຽມໂຕເນາະ ຕຽມໂຕຫາແບບວ່າເບີໂທລະສັບພີ່ນ້ອງຢູ່ປະເທດລາວ. ຄັນມາຮອດແລ້ວບໍ່ມີພີ່ມີນ້ອງ ກະຢ່າງໜ້ອຍກະມີອ້າຍຄຳຫຼ້າຄອຍໃຫ້ຄວາມຊ່ວຍເຫຼືອ. You haven't been eating a lot of rice, like, way less rice. In the morning, I see you eat salad. Just earlier, I ate rice. Yeah, that's because you probably feel, you know, your body, your system so used to it, and then you're like you're craving for it. ໄດ້ popcorn ແລ້ວໄປເລີຍ. ນີ້ນະ. He got popcorn. He's like, "I don't care, I got popcorn." So I got popcorn. That's like 50 cents. That whole thing is like 50 cents. Really? No more than dollar. Oh, I have to look at this donuts. I will grab one of these. Dili maggunit. One of these as well. Yes, please. 110. Alright, look like we know where to get dessert. Don't touch. Like we know where to get dessert. There's your apple pie. I know. Let's go get food. Then we can come back for dessert. Thank you. Don't touch. Stay far. Still, stay far.